ແຂວງຈຳປາສັກຈັດຕັ້ງຮ່ວມກອງປະຊຸມເຜີຍແຜ່ເຊື່ອມຊຶມມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ຜ່ານລະບົບຖ່າຍທອດສົດທີ່ສະໂມສອນຂອງແຂວງ. ໃນວັນທີ 25 ກຸມພາ 2026 ທີ່ສະໂມສອນຫຼັກ 4 ແຂວງຈຳປາສັກ ໄດ້ຈັດຕັ້ງເຂົ້າຮ່ວມກອງປະຊຸມເຜີຍແຜ່ເຊື່ອມຊຶມມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ຜ່ານລະບົບວິດີໂອທາງໄກຈາກສູນກາງ, ໂດຍໃຫ້ກຽດເຂົ້າຮ່ວມຂອງສະຫາຍປະລິນຍາເອກ ອະລຸນໄຊ ສູນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງຈຳປາສັກ, ສະຫາຍປະລິນຍາເອກ ວັນນະໄຊ ຊາດຕະກຸນ ກຳມະການສຳຮອງສູນກາງພັກ, ຄະນະປະຈຳພັກແຂວງ, ເລຂາຄະນະພັກນະຄອນປາກເຊ, ມີຄະນະປະຈຳພັກແຂວງ, ກຳມະການພັກແຂວງ, ເລຂາພັກນະຄອນ, ເມືອງ, ພະແນກການກົມກອງອ້ອມຂ້າງແຂວງ, ຕົວແທນທຸກອົງການຈັດຕັ້ງສັງຄົມເຂົ້າຮ່ວມ. ກອງປະຊຸມເຜີຍແຜ່ເຊື່ອມຊຶມມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ໄຂຂຶ້ນທີ່ຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ ໃນຕອນເຊົ້າຂອງວັນທີ 25 ກຸມພາ 2026 ໂດຍເປັນປະທານຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ບັນດາສະຫາຍກົມການເມືອງ, ຄະນະເລຂາທິການສູນກາງພັກ, ບັນດາສະຫາຍກຳມະການສູນກາງສົມບູນສຳຮອງ, ບັນດາສະຫາຍເລຂາຄະນະພັກ, ບັນດາສະຫາຍລັດຖະມົນຕີ, ຮອງລັດຖະມົນຕີ ແລະ ການນຳຫຼັກແຫຼ່ງຂອງພາກລັດເຂົ້າຮ່ວມ. ຈຸດປະສົງກອງປະຊຸມເຜີຍແຜ່ໃນຄັ້ງນີ້, ໜຶ່ງ ເພື່ອເຜີຍແຜ່ເນື້ອໃນຈິດໃຈຂອງມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ແນໃສ່ສ້າງຄວາມເຂົ້າໃຈ ແລະ ເອກະພາບໃນທົ່ວພັກ, ຮັບປະກັນເຮັດໃຫ້ມະຕິໄດ້ຮັບການຈັດຕັ້ງປະຕິບັດຢ່າງເປັນຮູບປະທຳ. ສອງ ເຜີຍແຜ່ເຊື່ອມຊຶມເນື້ອໃນໂຄງການການເມືອງສະບັບເລກທີ 3 ຂອງພັກ, ກຳໃຫ້ໄດ້ເຖິງຄວາມສຳຄັນຂອງໂຄງການການເມືອງ, ເຂົ້າໃຈໃຫ້ເລິກເຊິ່ງໃນບັນດານະໂຍບາຍໃໝ່ທີ່ໂຄງການກຳນົດອອກ ເພື່ອຮັບໃຊ້ໜ້າທີ່ການເມືອງໃນໄລຍະໃໝ່, ການເລັ່ງທວງໃໝ່ໃນເງື່ອນໄຂທີ່ພວກເຮົາສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນ ກ້າວຂຶ້ນສູ່ສັງຄົມນິຍົມ. ສາມ ເພື່ອເຊື່ອມຊຶມເນື້ອໃນຈິດໃຈທີ່ສຳຄັນຂອງລາຍງານການເມືອງ, ເຊິ່ງເປັນແຜນນະໂຍບາຍລວມຍອດແຫ່ງສະຕິປັນຍາຂອງທົ່ວພັກ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວທັງຊາດ, ແນໃສ່ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ບູລະນະລະບອບປະຊາທິປະໄຕປະຊາຊົນຢ່າງໜັກແໜ້ນ, ກ້າວຂຶ້ນສູ່ສັງຄົມນິຍົມ. ສີ່ ເຜີຍແຜ່ ແລະ ຜັນຂະຫຍາຍແຜນພັດທະນາເສດຖະກິດສັງຄົມ 5 ປີແຫ່ງຊາດຄັ້ງທີ 10 ໃຫ້ເປັນແຜນງານ, ໂຄງການລະອຽດ ແລະ ບັນດາມາດຕະການຊີ້ນຳໃນການຈັດຕັ້ງປະຕິບັດໃຫ້ບັນລຸຕາມຄາດໝາຍທີ່ວາງໄວ້. ຫ້າ ສຳຄັນກອງປະຊຸມໄດ້ຮັບຟັງຄວາມເຫັນຊີ້ນຳ, ໂອ້ລົມແນະນຳວິທີການຈັດຕັ້ງປະຕິບັດຕົວຈິງ ຈາກສະຫາຍເລຂາທິການໃຫຍ່ ປະທານປະເທດຕໍ່ກອງປະຊຸມອີກດ້ວຍ. ໃນໂອກາດຈັດຕັ້ງກອງປະຊຸມ, ການເຂົ້າຮ່ວມເຜີຍແຜ່ເຊື່ອມຊຶມມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ຜ່ານລະບົບການຖ່າຍທອດທີ່ສະໂມສອນຂອງແຂວງ, ສະຫາຍປະລິນຍາເອກ ອະລຸນໄຊ ສູນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງຈຳປາສັກ ຍັງໄດ້ໂອ້ລົມຊີ້ນຳຕໍ່ພະນັກງານຫຼັກແຫຼ່ງຂອງແຂວງຈຳປາສັກ ດ້ວຍເນື້ອໃນທີ່ມີຄວາມໝາຍຄວາມສຳຄັນຫຼາຍດ້ານອີກດ້ວຍ.